ສະບາຍດີພີ່ໆນ້ອງໆ ມື້ນີ້ຊິພາພີ່ພານ້ອງໄປເບິ່ງສວນຢາງ ແລະກະໄປເບິ່ງຢາງເນາະ. ແລ້ວທາງໄປນີ້ກະຜ່ານໄປກະຄືບ້ານສ້ອມທຳລາຍເນາະ ບ້ານສ້ອມທຳລາຍ ແລ້ວກະແກ້ງແປ ຄຳແພ ຄຳເຟືອງ ພີ່ນ້ອງ. ມີຫຍັງກະໄປເບິ່ງໄປຊົມນຳກັນວ່າ ທາງອຸປະສັກສ່ຳໃດ ກະໄປເບິ່ງນຳກັນເນາະ ພີ່ນ້ອງເຮົາ. ພາພີ່ພານ້ອງໄປຂ້າມບັກ ລະຫວ່າງບັກ ຂ້າມບັກ ລະວ່າຊິເປັນແນວໃດ ຫົນທາງຊິຂົວຊິແລ້ວກັນລະບໍ່ ຫຼືວ່າແນວໃດ ຫຼືວ່າຊາວໝູ່ບ້ານເພິ່ນຊິແນວໃດ ໄປເບິ່ງນຳກັນພີ່ນ້ອງ. ຄລິບນີ້ກະໄດ້ ກະຊິບໍ່ມີຫຍັງຫຼາຍ ພາພີ່ພານ້ອງໄປເບິ່ງ ເລາະເບິ່ງຊາວໝູ່ບ້ານແກ້ງແປເຮົານີ້. ແຕ່ກ່ອນໃນເມື່ອກ່ອນລະເປັນບ້ານຊົນນະບົດ ທີ່ວ່າບ້ານສ້ອມທຳລາຍນີ້ກະເປັນບ້ານໜຶ່ງທີ່ວ່າເປັນແຄມເຊເນາະ ກະມີການແຂ່ງຂັນລະຫວ່າງສີພາຍເຮືອຊ່ວງເນາະ ກະເມືອງ ຂຶ້ນກັບເມືອງອັນເຊບັ້ງໄຟ ແຂວງຄຳມ່ວນ ພີ່ນ້ອງເນາະ. ເອົາ ໄປເບິ່ງໄປຊົມນຳກັນວ່າຊິເປັນແນວໃດເນາະ ພີ່ນ້ອງ ລະຫວ່າງຂ້າງທາງ ໄປກັນເລີຍພີ່ນ້ອງ. ປະມານ 7 ປີນີ້ແຫຼະພີ່ນ້ອງ ປະມານນັ້ນລະ. ແຕ່ກ່ອນກະຊິເປັນທາງແດງພີ່ນ້ອງ ແຕ່ວ່າຂົວຂ້າມນ້ຳເຊນີ້ແຫຼະກະຍັງບໍ່ສຳເລັດເນາະພີ່ນ້ອງ ຍັງບໍ່ມີຂົວ ກະຊິໄດ້ຂ້າມເຮືອບັກ. ມີຫຍັງກະໄປຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ. ອັນນີ້ກະເກັບພາບບັນຍາກາດຢູ່ໃນລົດເດີພີ່ນ້ອງ. ນີ້ເນາະ ຕົວນີ້ຊິເປັນທຳລາຍພີ່ນ້ອງ ສ້ອມທຳລາຍ. ອັນນີ້ໝາຫຼາຍບ້ານນີ້ພີ່ນ້ອງ ໝາຫຼາຍ. ຫວຽດນາມບໍ່ເອົາບໍ່ໝາເດ້ເນາະ ຊື້ໄປຂາຍ. ບ້ານທຳລາຍນີ້ກະມີພູເຂົາຄືກັນເດ້ພີ່ນ້ອງ. ມັນກະຕໍ່ກັນນະ ບ້ານສ້ອມທຳລາຍນະ. ບ້ານສ້ອມທຳລາຍ. ເຂົ້າງາມຢູ່ເນາະ. ອັນໂຊເຟີເພິ່ນນີ້ກະອ້າຍບ່າວເດີ ບ່າວ. ນ້ຳຖ້ວມກະບໍ່ເປັນຫຍັງເນາະ ບາດນີ້ເນາະ. ອັນນີ້ເດ້ ກິນງ່າຍກັບຫຍັງມື້ນີ້ ຮະ? ກິນງ່າຍກັບຫຍັງ? ບໍ່ຢາກເຂົ້າກ້ອງອີກບໍ່? ເອົາ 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 ໂອ້ຍ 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 ວ່າເຍີະແທ້ພີ່ນ້ອງ ງົວນີ້ເຍີະແທ້ເລີຍ. ໂອ້ຍ ອໍ ໂທ້ ແກ່ຫາຍ ອໍ ໂທ້ ໂອ້ຍ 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 ບ້ານຫຍັງຄືງົວຫຼາຍແທ້ນີ້? ບ້ານເຮົາກວ່ານີ້. ບັດນີ້ຕ້ອງໄດ້ໄປຖອດແລ້ວ ຕັ້ງຫ້າງໄວ້ບໍ່? ບໍ່ຮູ້ນຳລາວແລ້ວ ລາວບອກວ່າປະໄວ້ເລີຍ. ເອົາໄປຕອກກິ່ງມັນເດີຈ້ະ ຕອກກິ່ງກໍ ເຊ ເຮັດ ທ່ຽວເອື້ອງເຊີຍຢູ່ເນາະ. ຮອດບ້ານແກ້ງແປແລ້ວເດ້ພີ່ນ້ອງເຮົາ ບັດນີ້ລົງມານີ້ແຫຼະ. ອຸ້ຍ ຕຽມລົງບັກເຮືອບັກແລ້ວພີ່ນ້ອງ. ຫຼາຍເດ້ອ້າຍ ຫຼາຍກວ່າທຸກເທື່ອເນາະ. ເຂົາຄືບໍ່ນັ້ນວະ. ຮອດບ້ານແກ້ງແປ ຕຽມເຂົ້າເຮືອບັກແລ້ວພີ່ນ້ອງ. ເພິ່ນບໍ່ທັນມາການບໍ່ໄດ້ເລີຍເນາະ. ບ່າວແປງພາພີ່ພານ້ອງໄປເບິ່ງສວນຢາງເນາະ ມື້ນີ້ ແລ້ວກະມານຳລົດທີມງານພີ່ນ້ອງດຽວເນາະພີ່ນ້ອງ ຂ້າມເຮືອບັກ. ອັນນີ້ກະເປັນບ້ານແກ້ງແປພີ່ນ້ອງ. ຍັງຖ້າອັນໂຊເຟີບັກພີ່ນ້ອງ. ຂ້າມບັກ ໄດ້ຂ້າມເຮືອບັກພີ່ນ້ອງ. ອັນນີ້ກະອັນໂຊເຟີບັກເພິ່ນບໍ່ທັນມາພີ່ນ້ອງ ປະມານ 7 ໂມງ ຫຼື 8 ໂມງນີ້. ກໍມື້ນີ້ຊິພາພີ່ພານ້ອງໄປກິນງາຍປ່າ ສວນຢາງ ແລະ ບ່ອນກຣີດຢາງ ແລ້ວກະຊິມີສວນໝາກຕອມແຕງເນາະ. ສັດປ່າກະຫຼາຍພີ່ນ້ອງ ມີແຕ່ຕິດຕາມເບິ່ງນຳກັນເນາະ. ໂອ້ ນ້ຳເຊກະຍັງເຫຼືອອີກເຄິ່ງ ຢາກເຕັມແລ້ວເດ້ພີ່ນ້ອງ ນ້ຳເຊ. ຈະໄດ້ຂີ່ເຮືອບັກລຳນີ້ເນາະ. ເຮືອບັກນີ້ເພິ່ນເອົາລົດກະບະ ແລ້ວແມ່ນຄັນໜຶ່ງ 50 ພັນ ເຫັນໄລ່ເປັນເງິນໄທປະມານຄັນໜຶ່ງກະເກືອບ 100 ບາດພີ່ນ້ອງ ເພາະວ່າ 100 ບາດນີ້ 60 ພັນເນາະ. ເພິ່ນຈະໄລ່ 60 ພັນ 100 ບາດ ແຕ່ວ່າໄລ່ 50 ພັນກະປະມານເກືອບ 100 ບາດເນາະນີ້. ລົດຈັກເດ້ 20 ພັນ. ໂດຍ ປົກກະຕິເດ້ ເພິ່ນເອົາປົກກະຕິເນາະ. ອັນນີ້ແມ່ນລຳນ້ຳເຊພີ່ນ້ອງ. ພາກເຊພາກນັ້ນກະມີໝູ່ບ້ານຢູ່ພີ່ນ້ອງ. ອອກເປັນຄິວບໍ່ນີ້? ອອກເປັນຄິວບໍ່? ຖ້າອີກຈັກໜ້ອຍເນາະ. ສອງຄັນ ສາມຄັນ. ເພິ່ນຈະອອກເປັນຄິວພີ່ນ້ອງ ເພາະວ່າມັນເປັນຖ້ຽວເນາະ ເພາະວ່າຖ້າວ່າຮອດຖ້ຽວແລ້ວກະບໍ່ມີຄັນດຽວກະຈຳເປັນໄດ້ໄປເດ້ພີ່ນ້ອງເນາະ ຄືເປັນແບບອູ້ລົດເມເນາະພີ່ນ້ອງ ເພາະວ່າມັນກະໄປຕາມຖ້ຽວເນາະ ທີມງານເຮົາກະຈະໄດ້ຂ້າມບັກ. ໄປແລ້ວ ໄປແລ້ວພີ່ນ້ອງ ຂ້າມແລ້ວ. ໂອ້ ສອນລຳນ້ຳເຊນີ້ພີ່ນ້ອງ. ອະລັງການ ວິວນີ້ອະລັງການເນາະພີ່ນ້ອງ. ນ້ຳເຊເຮົາກໍຖືວ່າຍັງປົກກະຕິ ແຕ່ຍັງບໍ່ໄດ້ລົ້ນຕະລິ່ງເນາະ ປະມານຢູ່ 5 ແມັດເນາະພີ່ນ້ອງ ບໍ່ຂຶ້ນຕາມຝັ່ງເນາະພີ່ນ້ອງ. ຝາກເຖິງທີມງານເຮົາເດີ. ລາດແກ້ງແປນີ້ກະອຸດົມສົມບູນແລ້ວເດ້ພີ່ນ້ອງ. ຖ່າຍຄັກເລີຍຫົວໜ້າເອີຍ. ຢຽບ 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 ຕາມໃຈເລີຍ. ເຈົ້າຈິບນະ ໃຫ້ມັນໄດ້ຄົວໄດ້. ດຽວນັ້ນກໍໄດ້ຄົວແລ້ວເນາະ ຫົວໜ້າເນາະ. ໄດ້ຄົວຄັກໆ. ຕິດຕາມຢູທູບ ຢູທູບ ເຟສບຸກ ຢູທູບ. ຈັກຊິຂຶ້ນໄດ້ບໍ່ໄດ້ເນາະ ລອງເບິ່ງ. ທາງຍາກໆໜ້ອຍໜຶ່ງ ເພາະຂຶ້ນ ຢ້ານມັນມື່ນນີ້ ຢ້ານມັນມື່ນ. ເອົາແນວບໍ່ແບ່ງ ໃສ່ລົດ ໃສ່ລົດນີ້ ຄັນນັ້ນ ໃສ່ລົດຄັນນີ້ນີ້ ໄປສຽບບໍ່ ຍັງສອງຫຼັກພີ່ນ້ອງ ສອງ ດອກພຸ້ນນະ ໃສ່ລົດແຖວໄວ້ ຍັງສອງຫຼັກບ່ອນຮອດສວນເນາະ. ໃສ່ກຸນແຈລົດເຈົ້າ ໃສ່ກະແຈ ລືມມັນ ເຮົາມັນ ເຂົ້າມັນກໍຫາກຸກ ມັນເຮົາບໍ່ເຫັນອອກມາເລີຍ ຫຍ້າຫຼາຍ. ນີ້ອີສະເປີມາຫຼິ້ນ ຄືວ່າຂີ່ລົດກະບະໄປເດີ ໄປເນາະ ທາງກະບໍ່ຄັກປານໃດເດີ ຄົນລົດເອົາໄວ້ ບາງຈຸດກະຊິຄັກເນາະ ເພາະວ່າມັນໄກ. ມີໃບເນັດນີ້ບໍ່ນະ ເນັດສາມ. ຮອດສວນແລ້ວເດ້ພີ່ນ້ອງ ບັດນີ້ເດ້. ລືມກະແຈ ຊິໄດ້ປີນຮົ້ວນີ້ເຂົ້າໃນຮູສວນ ເອົານ້ຳເອົາໃນລົງ ເຄື່ອງຢູ່ເຄື່ອງກິນນັ້ນແຫຼະ. ຮອດສວນແລ້ວ. ຮອດສວນແລ້ວຊິໄດ້ຂໍປິດຄລິບເດີພີ່ນ້ອງ ເພາະວ່າມັນຊິໄດ້ຕໍ່ໄປ ມັນຍາວໂພດເນາະ ຊິຕໍ່ເປັນ EP 2 ເນາະພີ່ນ້ອງ. ຄລິບໜ້າຄລິບໃນພົບພໍ້ກັນໃໝ່ພີ່ນ້ອງ.